ກາບທັກທາຍສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີພີ່ນ້ອງເອີຍ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງໂດໂດພີ່ນ້ອງເອີຍ. ບໍ່ວ່າຈະເປັນພີ່ນ້ອງທີ່ຮັບຊົມທາງຝັ່ງໄທຝັ່ງລາວ ແລະກະພີ່ນ້ອງທີ່ຮັບຊົມຢູ່ທາງຕ່າງປະເທດເນາະ. ຕ້ອນຮັບທຸກຄົນອີກບາດໜຶ່ງເນາະ. ມື້ນີ້ໂດໂດກະມາອັດຄລິບທັກທາຍພີ່ທັກທາຍນ້ອງເຮົາໃນຕອນແລງພີ່ນ້ອງເອີຍ. ຫາກະກິນເຂົ້າກິນນ້ຳແລ້ວເນາະ ອາບນ້ຳແລ້ວເນາະ. ມື້ນີ້ໂດໂດກະໄດ້ລາບເປັດພີ່ນ້ອງເອີຍ ກິນລາບເປັດມື້ນີ້ ໄປຊື້ເອົາ ບໍ່ໄດ້ເຮັດເອງພີ່ນ້ອງເອີຍ. ໄປຊື້ລາບເປັດມາກິນເຂົ້າແລງເນາະ ແລ້ວກະອາບນ້ຳແລ້ວ ກະເລີຍມີໂອກາດມາຖ່າຍຄລິບເນາະພີ່ນ້ອງ ມາອັດຄລິບທັກທາຍພີ່ທັກທາຍນ້ອງເຮົາເປັນປະຈຳໃນຕອນແລງໆແນວນີ້ພີ່ນ້ອງເອີຍ. ມື້ນີ້ກະອັດຄລິບໃນວັນທີ 31 ເດືອນ 3 ປີ 2025 ເນາະ ຖືວ່າເປັນມື້ສຸດທ້າຍຂອງເດືອນ 3 ແລ້ວພີ່ນ້ອງເອີຍ. ໄວບໍ່ພີ່ນ້ອງ? ໂດໂດວ່າໄວເດ້ພີ່ນ້ອງເອີຍ. ປີ 2025 ເຂົ້າມານີ້ຖືວ່າໄວເດ້ເນາະ ຊິເບິດຮອດເດືອນ 3 ແລ້ວ. ເດືອນ 4 ນີ້ແຮ່ງບໍ່ເວົ້າເຖິງເລີຍເນາະ ເພາະວ່າມັນເປັນເດືອນແຫ່ງເທດສະການເນາະພີ່ນ້ອງເນາະ. ມັນເປັນເດືອນຂອງເທດສະການ ຝັ່ງລາວກະເອີ້ນວ່າປີໃໝ່ລາວ ຢູ່ຝັ່ງໄທກະເອີ້ນສົງການເນາະ. ເຊິ່ງວ່າເປັນເທດສະການນີ້ແຮ່ງໄວເລີຍເນາະ. ເຂົ້າເທດສະການມີສົງການເນາະ ກາງເດືອນນີ້ເນາະ ແລ້ວສົງການປຶບກະສ່ຳວ່າເບິດເດືອນແຫຼະ ຄັນຊິເວົ້າກະເນາະ ຮອດເດືອນ 5 ເດືອນ 6 ແຫຼະເນາະ ຖືວ່າຮອດເຄິ່ງປີແຫຼະ ຄັນຊິເວົ້າກະ. ແນວໃດກະຕາມເນາະ ໂດໂດກະອວຍພອນໃຫ້ທຸກຄົນຫຼິ້ນປີໃໝ່ຢ່າງປອດໄພເນາະພີ່ນ້ອງເນາະ. ຫຼິ້ນສົງການຢ່າງປອດໄພເນາະ. ໃຜຊິເດີນທາງໄປຢ້ຽມຍາດບໍ່ ໄປເດີນທາງໄປຕ່າງຈັງຫວັດ ຫຼືວ່າໄປທ່ຽວຕ່າງຈັງຫວັດ ໄປຫຼິ້ນຢູ່ຕ່າງປະເທດຕ່າງແຂວງເນາະ ຢູ່ລາວເຮົາເອີ້ນກະຂໍໃຫ້ເດີນທາງປອດໄພ ໄປມາປອດໄພເດີພີ່ນ້ອງເດີ. ບໍ່ໃຫ້ເກີດອຸບັດຕິເຫດຮ້າຍແຮງເນາະ ແນວບໍ່ດີບໍ່ໃຫ້ມາໃກ້ເນາະ. ກະມື້ນີ້ກະນີ້ພີ່ນ້ອງເອີຍ ຄລິບນີ້ກະຕັ້ງໃຈຢາກໃຫ້ເປັນຄລິບທີ່ຂອບໃຈເນາະ ເປັນຄລິບທີ່ອອກມາຂອບຄຸນເນາະພີ່ນ້ອງ. ນີ້ ແທຣນແທຣນ ນີ້ ໂດໂດກະໄດ້ແລ້ວເດີພີ່ນ້ອງເອີຍ ໄດ້ຢ່າງເປັນທາງການແລ້ວເນາະ. ນີ້ ອັນນີ້ເຂົາເຈົ້າເອີ້ນວ່າ Google AdSense ເນາະພີ່ນ້ອງເນາະ. Google AdSense ໃນທາງດ້ານໃນໂຕນີ້ນະ ມັນກະຈະເປັນລະຫັດເນາະພີ່ນ້ອງເນາະ ລະຫັດໃຫ້ເຮົາໄປຄີໃສ່ເພື່ອຢືນຢັນຕົວຕົນ ກ່ອນທີ່ຈະໄປຮັບເງິນຈາກ YouTube ເນາະພີ່ນ້ອງເນາະ. ຢູທູບເບີທຸກໆຄົນ ທຸກໆຊ່ອງ ກ່ອນທີ່ວ່າຈະໄດ້ຮັບເງິນຈາກ YouTube ເນາະ ກະຕ້ອງໄດ້ຜ່ານກົດ ຕ້ອງໄດ້ຮັບອັນນີ້ເນາະ. ກ່ອນອື່ນຕ້ອງຜ່ານກົດກ່ອນເນາະພີ່ນ້ອງເນາະ ຜ່ານກົດ. ຫຼັງຈາກນັ້ນແລ້ວເພິ່ນຈະສົ່ງອັນນີ້ມາໃຫ້ ສົ່ງໜັງສືນີ້ມາໃຫ້ຈາກສະຫະລັດອາເມລິກາພຸ້ນແຫຼະພີ່ນ້ອງເອີຍ. ອັນນີ້ກະຖືວ່າເປັນສຳນັກງານໃຫຍ່ຂອງ YouTube ເນາະ ຂອງ Google ເນາະ. ກ່ອນຊິຜ່ານນີ້ມັນບໍ່ໄດ້ງ່າຍເລີຍໄດ໋ທຸກຄົນເອີຍ. ກົດເພິ່ນມີຢູ່ວ່າຕ້ອງມີຜູ້ຕິດຕາມ 1000 ຄົນເນາະ ແລ້ວກະມີເວລາໃນການຮັບຊົມເນາະ ພາຍໃນ 1 ປີຫັ້ນນະເນາະທຸກຄົນ 4000 ຊົ່ວໂມງ ຈຶ່ງຈະມີໂອກາດໄດ້ຄີຂໍ້ມູນເນາະ ເພື່ອລົງທະບຽນ. ຫຼັງຈາກນັ້ນແລ້ວ ເພິ່ນຈະສົ່ງອັນນີ້ມາໃຫ້ເຮົາ ເຮົາກະລໍຖ້າເດືອນໜຶ່ງເນາະ ແລ້ວອັນນີ້ຈະມາຮອດໄປສະນີແຕ່ລະເຂດທີ່ວ່າເຮົາລົງທະບຽນເນາະ. ໂດໂດກະເພິ່ນສົ່ງມາໃຫ້ແຕ່ເດືອນ 2 ເນາະພີ່ນ້ອງເນາະ ເພິ່ນສົ່ງມາໃຫ້ວັນທີ 13 ເດືອນ 2 ຫາກະຮອດເນາະພີ່ນ້ອງ. ໂດໂດກະໄປເອົາມື້ນີ້ແຫຼະ ເພື່ອຊິໄດ້ເນາະພີ່ນ້ອງເນາະ ຖືວ່າເປັນອັນໜຶ່ງທີ່ເປັນບາດກ້າວແລກໃນການເຮັດ YouTube ເນາະພີ່ນ້ອງເນາະ ຖືວ່າເປັນບາດກ້າວແລກຫັ້ນແຫຼະ ຄັນຊິເວົ້າເນາະ. ໂດໂດກະຂໍຂອບອົກຂອບໃຈພີ່ນ້ອງເຮົາຫັ້ນແຫຼະ ກ່ອນຊິມາຮອດຊິໄດ້ອັນນີ້ຫັ້ນນະພີ່ນ້ອງ ບໍ່ງ່າຍຄືໂດໂດເວົ້າຫັ້ນແຫຼະ. ເພາະໂດໂດເອງກະຄັນຊິເວົ້າກະມັກເຮັດຄລິບແຕ່ໃດມາ ມັກຖ່າຍວິດີໂອ ມັກຖ່າຍຫຼິ້ນ ທີ່ຈິງກະຖ່າຍຄລິບກະຖ່າຍຕັ້ງແຕ່ປີ 2016 17 ພຸ້ນແຫຼະ. ຫຼັງຈາກນັ້ນມາກະຮອດປີ 2018 19 ກະເລີ່ມຖ່າຍລົງ YouTube ເນາະ ແຕ່ວ່າຜູ້ຕິດຕາມມີແຕ່ 300 ຄົນຕອນນັ້ນ 100 ໜຶ່ງ 200 300 ເນີ້ຍ ຜູ້ຕິດຕາມຍັງບໍ່ຫຼາຍເນາະພີ່ນ້ອງເນາະ. ກະສົງໄສເດ້ ເຮັດແນວໃດເຮົາຊິມີຜູ້ຕິດຕາມຮອດ 1000 ຄົນວະ ແລະເຮັດແນວໃດເຮົາຊິມີຊົ່ວໂມງຮັບຊົມຫັ້ນນະພີ່ນ້ອງ ໃຫ້ມັນຮອດ 4000 ຊົ່ວໂມງເນາະ. ມັນເປັນເລື່ອງທີ່ຍາກແຮງເດ້ທຸກຄົນ ໃນເບື້ອງຕົ້ນຫັ້ນນະ ເພາະວ່າເຮົາກະບໍ່ໄດ້ເປັນຄົນດັງຄົນຫຍັງຫັ້ນນະພີ່ນ້ອງ. ເຮົາເຮັດແນວໃດບາດນີ້ເຮົາຊິໄດ້ບາດນີ້ ຈົນທໍ້ພີ່ນ້ອງເອີຍ ຈົນບໍ່ເຮັດ. ໃນປີ 2019 20 ກໍບໍ່ໄດ້ເຮັດເລີຍເນາະພີ່ນ້ອງເນາະ ຍ້ອນວ່າເຮົາບໍ່ຮູ້ແນວທາງໃນການເຮັດຢູທູບຫັ້ນນະ. ເພາະວ່າເຮົາກໍເປັນຄົນທີ່ບໍ່ໄດ້ມີຊື່ສຽງຫຍັງ ຊິມາໃຫ້ຄົນມາຕິດຕາມເຮົາ ໃຫ້ມີຄົນມາເບິ່ງເຮົາ ມັນກໍເປັນໄປບໍ່ໄດ້ເນາະ ເປັນເລື່ອງທີ່ໄກຕົວແຮງ. ກໍມີແຕ່ເບິ່ງເອົາ ເປັນນັກເບິ່ງທີ່ດີເນາະ ບໍ່ໄດ້ເຮັດເອງຫັ້ນນະພີ່ນ້ອງ. ມາຮອດປີກາຍນີ້ພີ່ນ້ອງ ປີ 2024 ໃນຊ່ວງທີ່ເດືອນ 8 ເດືອນ 9 ປີ 2024 ນະ ປີກາຍນີ້ ໂດໂດກໍໄດ້ໄປນັ່ງກິນກາເຟກັບໝູ່ເນາະ ໝູ່ລາວກໍຢາກສົນໃຈເລື່ອງການເຮັດຢູທູບຫັ້ນແຫຼະ ລາວກໍໄດ້ມາປຶກສາໂດໂດ. ໂດໂດກໍແນະນຳລາວເນາະ ການເຮັດຢູທູບ ແນະນຳທັງທີ່ໂຕເອງກໍຍັງມີຜູ້ຕິດຕາມ 300 ຄົນຫັ້ນນະພີ່ນ້ອງ. ວ່າ ກໍກັບມານັ່ງຄິດໃໝ່ ຖ້າວ່າເຮົາຕັ້ງໃຈກັບມັນອີກບາດໜຶ່ງ ລອງເບິ່ງດູວ່າຊິບໍ່ຜ່ານອີ່ຫຼີບໍ່ວ່າ ໂດໂດກໍຄິດ. ຫຼັງຈາກນັ້ນໂດໂດກໍກັບມາຕັ້ງໃຈ ກັບມາເຮັດລອງເບິ່ງດູວ່າ. ພາຍໃນ 3 ເດືອນເທົ່ານັ້ນພີ່ນ້ອງເອີຍ ໂດໂດກໍຫາເລື່ອງລາວຂ່າວໆທີ່ມາອັບເດດໃຫ້ພີ່ໃຫ້ນ້ອງເຮົາຟັງຫັ້ນແຫຼະ. ພາຍໃນ 3 ເດືອນໂດໂດກໍຜ່ານເນາະ ມີຜູ້ຕິດຕາມ 1000 ຄົນ ແລ້ວກໍມີເວລາໃນການຮັບຊົມເກີນ 4000 ຊົ່ວໂມງ. ກໍມີຜູ້ຕິດຕາມເພີ່ມຂຶ້ນປະມານ 1000 ນີ້ແຫຼະພີ່ນ້ອງເອີຍ ປະມານ 1000 ຫາ 1200 1300 ນີ້ແຫຼະຕອນນັ້ນ. ຫຼັງຈາກນັ້ນແລ້ວກໍບໍ່ທັນໄດ້ຄີ ບໍ່ທັນໄດ້ລົງທະບຽນອັນນີ້ ເພາະວ່າຍັງເຮັດບໍ່ເປັນ ໂດໂດກໍເຮັດບໍ່ເປັນເທື່ອ. ອັນນີ້ນະ ກໍບໍ່ໄດ້ເຮັດເລີຍພີ່ນ້ອງເອີຍ ຈົນມາຮອດຕົ້ນປີ 2025 ເມື່ອກີ້ນີ້ເນາະ ໂດໂດກໍລອງເຮັດເບິ່ງ ລອງຄີເບິ່ງ ຄີລົງທະບຽນໄປເທື່ອລະໜ້ອຍ ເທື່ອລະໜ້ອຍ ກໍຍັງບໍ່ສຳເລັດເນາະ. ຜູ້ຕິດຕາມກະມີແຕ່ 1000 1500 ເນາະຕອນນັ້ນ. ຫຼັງຈາກນັ້ນແລ້ວ ໂດໂດກໍໄດ້ມີໂອກາດມານຳສະເໜີຂ່າວກ່ຽວກັບບ່າວເຕັງທອງເນາະ ຖືວ່າເປັນຄວາມໂຊກດີຂອງໂດໂດເນາະ ທີ່ວ່າໂດໂດໄດ້ຮູ້ຈັກກັບບ່າວເຕັງທອງ ໄດ້ຮູ້ຈັກກັບ FC ບ່າວເຕັງທອງ. ໂດໂດກໍຂໍຂອບໃຈ FC ສາຍບຸນເນາະ FC ບ່າວເຕັງທອງເນາະ ທີ່ວ່າໃຫ້ຄວາມເມດຕາ ແລ້ວກະສະໜັບສະໜູນຊ່ອງຂອງໂດໂດເນາະ ຈາກ 1500 ເນາະພີ່ນ້ອງເນາະ ກໍຄ່ອຍຂະຫຍັບຂຶ້ນເປັນ 3900 ເນາະ 3500 ຂຶ້ນເປັນ 3500 ຄົນເນາະ. ຫຼັງຈາກນັ້ນກໍຖືກກັບຊ່ວງທີ່ປ້າໂດໂດເພິ່ນຝາກເງິນມາສະໜັບສະໜູນສ້າງວັດດົງໝາກຢາງເນາະ ຢູ່ທີ່ເມືອງອາດສະພອນເນາະ ໂດຍທີ່ວ່າໃຫ້ໂດໂດເອົາໄປໃຫ້ບ່າວເຕັງທອງເນາະ. ຫຼັງຈາກນັ້ນກະ FC ບ່າວເຕັງທອງກໍໄດ້ຮູ້ຈັກໂດໂດເນາະ ຫຼາຍໆຄົນຮູ້ຈັກໂດໂດກະໃຫ້ຄວາມເມດຕາມາຕິດຕາມຊ່ອງໂດໂດເນາະ ກໍເພີ່ມຂຶ້ນເປັນ 4000 4500 ເນາະພີ່ນ້ອງເນາະ ມາຮອດປັດຈຸບັນນີ້. ແຕ່ວ່າຮອດ 4500 ນີ້ກະຢຸດຈຶ້ງ 2 ທິດ 3 ທິດແຫຼະພີ່ນ້ອງເອີຍ ຢຸດຈຶ້ງດົນເຕີບແລ້ວເນາະ ເພາະວ່າໂດໂດກະ ຍອດວິວກໍບໍ່ຢາກດີປານໃດຊ່ວງຫຼັງນີ້ພີ່ນ້ອງເອີຍ ກະຍອດວິວກໍຢູ່ລະດັບຫຼັກພັນຫຼັກຫຍັງນີ້ແຫຼະເນາະ ບາງເທື່ອກໍຫຼັກຮ້ອຍ ເຮັດໃຫ້ຜູ້ຕິດຕາມກໍຍັງຢູ່ຄືເກົ່າເນາະພີ່ນ້ອງເນາະ. ແນວໃດກໍຕາມກໍບໍ່ເປັນຫຍັງ ໂດໂດກະຖືວ່າເປັນບາດກ້າວແລກເນາະພີ່ນ້ອງເນາະ. ອັນນີ້ໂດໂດກໍຂໍຂອບອົກຂອບໃຈເນາະ ອີກບາດໜຶ່ງເນາະພີ່ນ້ອງເນາະ ທີ່ວ່າໃຫ້ຄວາມເມດຕາເຂົ້າມາເບິ່ງ ເຂົ້າມາຮັບຊົມເນາະ. ຫຼາຍໆຄົນກໍຖືວ່າເປັນ ເຂົ້າມາແລ້ວກໍຖືວ່າເປັນຜູ້ຕິດຕາມທີ່ຕິດຕາມປະຈຳ ຄັນຊິເວົ້າກໍໂດໂດກໍຈື່ຊື່ຫຼາຍໆຄົນເນາະ ໂດໂດກໍຂໍຂອບໃຈເນາະ ຂອບໃຈພີ່ໆນ້ອງໆເຮົາທີ່ວ່າເຂົ້າມາຮັບຊົມ ເຂົ້າມາສະໜັບສະໜູນ. ສຳລັບຊ່ອງໂດໂດເອງກະ ຄັນຊິເວົ້າກະພີ່ນ້ອງເອີຍ ມັນຍັງບໍ່ມີແນວທາງທີ່ມັນຊັດເຈນເນາະພີ່ນ້ອງເອີຍ. ແຕ່ວ່າຄືໂດໂດເວົ້າ ໂດໂດມັກແບບ ມັກເຮັດຄລິບແບບໃດ ກໍຄືເຮັດຄລິບກ່ຽວກັບການຣີວິວໄປທ່ຽວ ໄປວິຖີຊີວິດບ້ານນອກ ວິຖີຊີວິດເຂດນອກເນາະ ໃຫ້ພີ່ໃຫ້ນ້ອງເຮົາເບິ່ງ ຖ່າຍທຳມະຊາດແບບນີ້. ການຊ່ວຍເຫຼືອຄົນຄືບ່າວເຕັງທອງ ໂດໂດກໍມັກຄືກັນເນາະ. ກະໃຫ້ພີ່ໆນ້ອງໆເຮົາເນາະ ມີຫຍັງກະຄອມເມັນແນະນຳບອກໂດໂດກໍໄດ້ພີ່ນ້ອງເອີຍ. ມີຫຍັງກະໂດໂດກະຊິຄອຍພັດທະນາໄປເນາະພີ່ນ້ອງເນາະ. ຖືວ່າເຮົາຍັງເປັນຊ່ອງນ້ອຍຢູ່ເນາະພີ່ນ້ອງເນາະ ຍັງເປັນຊ່ອງນ້ອຍຢູ່. ບາງເທື່ອບາງອັນກະຄອນເທັນເຮົາມັນກະຍັງບໍ່ຕົງຈຸດກັບຄວາມຕ້ອງການ ກັບອັນຈຸດທີ່ວ່າເພິ່ນຢາກເບິ່ງຢາກຊົມຫັ້ນນະ. ເຮັດໃຫ້ຍອດວິວມັນກໍຍັງບໍ່ຂຶ້ນເທົ່າທີ່ຄວນເນາະ. ບາງເທື່ອກໍຈຶ້ງ ຈຶ້ງດົນພີ່ນ້ອງເອີຍ. ຜູ້ຕິດຕາມຮອດ 4500 ມາຮອດມື້ນີ້ກໍຂຶ້ນເທື່ອລະໜຶ່ງ ເທື່ອລະສອງຄົນຫັ້ນນະ. ກໍບໍ່ເປັນຫຍັງ ໂດໂດກໍຊິຮັບຟັງຄຳແນະນຳເນາະພີ່ນ້ອງເນາະ, ຮັບຟັງຄຳແນະນຳເນາະ. ພີ່ນ້ອງເຮົາມີທີ່ເຂົ້າມາຮັບຊົມຊ່ອງໂດໂດ ກໍມີຫຍັງຢາກບອກຢາກແນະນຳ ກໍແນະນຳໂດໂດໄດ້ເດີພີ່ນ້ອງເດີ. ຫຼາຍໆຄົນກໍແນະນຳໃຫ້ໂດໂດນີ້ໄປເຮັດອັນຄລິບກັບບ່າວເຕັງທອງຕະຫຼອດແດ່ ມັນຈຶ່ງໄດ້ຍອດວິວ ຈຶ່ງໄດ້ຜູ້ຕິດຕາມເພີ່ມຂຶ້ນຫຼາຍໆເນາະ. ໂດໂດກໍຢາກເຮັດຢູ່ພີ່ນ້ອງເອີຍ ແຕ່ວ່າດ້ວຍເວລາ ດ້ວຍວຽກງານ ມັນກໍຍັງບໍ່ຕົງກັນເທື່ອເນາະ. ໂດໂດກໍຊິຫາໂອກາດຢູ່ພີ່ນ້ອງເອີຍ, ກໍມັກຢູ່ເນາະ ການຊ່ວຍເຫຼືອຄົນທຸກຄົນຍາກ ຄົນທີ່ເພິ່ນດ້ອຍໂອກາດຫັ້ນນະ. ໂດໂດກໍເຫັນບ່າວເຕັງທອງໄປຊ່ວຍບ່າວອັນນັ້ນນະ ໄປລົງໄປເຮັດຄລິບກັບບ່າວອານົງເນາະ. ກໍຖືວ່າເປັນອັນດີເນາະ ທີ່ວ່າສ້າງທີມງານສາຍບຸນພາກໃຕ້ເນາະ, ມີບ່າວອານົງ ບ່າວເຈັບເນາະ ຢູ່ນະ. ກໍຖືວ່າເປັນສິ່ງທີ່ດີເນາະ ທີ່ວ່າບ່າວເຕັງທອງລາວໄດ້ສ້າງກຸ່ມເນາະ ສ້າງຢູທູບເບີທາງສາຍໃຕ້ເຮົາເນາະ ໃຫ້ຊ່ວຍເຫຼືອສັງຄົມເນາະ. ເຖິງວ່າມັນຈະເປັນສິ່ງເລັກໆນ້ອຍໆກໍຊ່າງມັນເນາະ, ຢ່າງໜ້ອຍກໍມັນກໍເປັນການຊ່ວຍເຫຼືອເນາະ, ເປັນການຊ່ວຍເຫຼືອບັນເທົາທຸກເຊິ່ງກັນແລະກັນຫັ້ນນະພີ່ນ້ອງເນາະ. ສຳລັບໂດໂດເອງກະມີໂອກາດກະຊິຊ່ວຍເນາະພີ່ນ້ອງ ຕາມທີ່ວ່າເຮົາເຮັດໄດ້ເນາະ. ຈັ່ງໃດກໍຕາມ ບໍ່ວ່າໂດໂດຈະເຮັດຄອນເທັນກ່ຽວກັບອີ່ຫຍັງ ກະຢາກໃຫ້ພີ່ຢາກໃຫ້ນ້ອງເຮົານີ້ຕຳໜິຕິຊົມໄດ້ເນາະພີ່ນ້ອງເນາະ. ຫຼັກໆຕາມທີ່ໂດໂດຄິດ ໂດໂດກະຊິເຮັດກ່ຽວກັບການຖ່າຍວິວທຳມະຊາດເນາະ, ຖ່າຍວິຖີຊີວິດການເປັນຢູ່ຂອງພໍ່ແມ່ປະຊາຊົນຫັ້ນແຫຼະ. ເພາະວ່າໂດໂດກະຍັງຈັບຈຸດບໍ່ໄດ້ເຕັມທີ່ຫັ້ນນະພີ່ນ້ອງ, ຈັບຈຸດບໍ່ໄດ້ແບບ 100% ເນາະ ວ່າຊ່ອງຂອງໂດໂດເອງນີ້ມັນຊິອອກມາແບບໃດເນາະ. ທັງນີ້ທັງນັ້ນກະຂຶ້ນກັບຄຳແນະນຳຂອງພີ່ໆນ້ອງໆເຮົາຫັ້ນແຫຼະເນາະ, ໃຫ້ຄຳແນະນຳໂດໂດ. ສຳລັບຄລິບນີ້ເນາະ ໂດໂດກະບໍ່ມີຫຍັງແລ້ວເນາະພີ່ນ້ອງເນາະ, ກະມີແຕ່ວ່າຊິອອກມາຂອບໃຈຫັ້ນແຫຼະພີ່ນ້ອງເອີຍ. ໂດໂດກະຊິເປັນເອົາອັນນີ້ໄປຄີເຂົ້າເນາະ, ຄີເຂົ້າເພື່ອຢືນຢັນຕົວຕົນ ແລ້ວກະຮັບເງິນເນາະ. ຂອບໃຈທຸກຄົນທີ່ວ່າເຂົ້າມາຊັບພອດ ເຂົ້າມາສະໜັບສະໜູນຫັ້ນແຫຼະເນາະ. ສຳລັບພີ່ນ້ອງເຮົາເນາະ ທີ່ວ່າຢູ່ທາງຝັ່ງໄທກໍດີເນາະ, ຊ່ວງນີ້ກໍມີຂ່າວກ່ຽວກັບແຜ່ນດິນໄຫວເນາະພີ່ນ້ອງເນາະ. ໂດຍສະເພາະພີ່ນ້ອງເຮົາຢູ່ໃນເຂດກຸງເທບມະຫານະຄອນເນາະພີ່ນ້ອງເນາະ, ກະລະມັດລະວັງຕົວເນາະພີ່ນ້ອງເນາະ. ຂໍໃຫ້ຄຸນພະຄຸນເຈົ້າເນາະ ຄຸ້ມຄອງເນາະພີ່ນ້ອງເນາະ ໃຫ້ປອດໄພເນາະ, ບໍ່ໃຫ້ມີໄພອັນຕະລາຍຕ່າງໆນານາ. ຂໍໃຫ້ທຸກຄົນແຄ້ວຄາດເນາະ, ຂໍໃຫ້ມີແຕ່ຄວາມສຸກເນາະ. ໂດຍສະເພາະສົງການຊິມາຮອດນີ້ກະຂໍໃຫ້ຫຼິ້ນມ່ວນໆເນາະ, ບໍ່ໃຫ້ມີແນວມາ ແນວບໍ່ດີຫັ້ນນະ, ຄັນຊິເວົ້າກະບໍ່ໃຫ້ແນວບໍ່ດີມາໃກ້ເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ໂດໂດກະຂໍຈົບພຽງແຕ່ສ່ຳນີ້ເດີພີ່ນ້ອງເດີ. ພີ່ນ້ອງເຮົາທີ່ເຂົ້າມາກະຝາກແດ່ເດີພີ່ນ້ອງເນາະ, ກົດໄລ ກົດແຊ ກົດຕິດຕາມໃຫ້ກັບໂດໂດແດ່. ມີຫຍັງຊິໃຫ້ຄຳແນະນຳໂດໂດກະແນະນຳໄດ້ເນາະພີ່ນ້ອງເນາະ. ກະຊິເອົາໄປປັບປຸງທຸກຄຳເວົ້າ ແລະ ທີ່ຈິງໂດໂດກະອ່ານເບິດທຸກຄອມເມັນເນາະ. ພຽງແຕ່ວ່າຄອມເມັນໃດທີ່ເປັນຄອມເມັນທີ່ບໍ່ດີ ຄອມເມັນທີ່ເປັນດ້ານໆລົບໆ ໂດໂດກະຊິລົບຖິ້ມຄອມເມັນ, ຈະຈົ່ງເອົາແຕ່ຄອມເມັນຄົນທີ່ວ່າໃຫ້ຄຳແນະນຳທີ່ດີໆເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ໂດໂດກະບໍ່ມີຫຍັງແລ້ວພີ່ນ້ອງເອີຍ, ກະເຈີກັນຄລິບໜ້າເດີພີ່ນ້ອງເອີຍ. ບາຍບາຍ.